ນີ້ພົບກັບມີໂຮມຟາມເນາະ. ການຂະຫຍາຍພັນພືດເນາະ ດ້ວຍນ້ຳນີ້ເນາະ ແມ່ນງ່າຍສະດວກສະບາຍເນາະ. ແມ່ເສີມມັກໃຊ້ຖາດເພາະກ້າ ແລ້ວກະຖາດຮອງນ້ຳໃສ່ນຳກັນ. ການປັກຊຳແບບນີ້ເນາະ ບໍ່ຕ້ອງໃສ່ຝຸ່ນ ບໍ່ຕ້ອງໃສ່ຫຍັງເລີຍເນາະ, ແຄ່ເອົາຖາດຮອງ ແລ້ວກະຕັດພວກຜັກຂະແຍງ ພວກຫຍັງ ຜັກບົ່ວເນາະ ມາໃສ່ ແລ້ວກະເອົານ້ຳຮອງເນາະ ປະມານ 4 ມື້ຫາ 7 ມື້ນີ້ ແມ່ນຮາກມັນກໍຈະເລີ່ມອອກມາເນາະ. ສຳລັບການກ້າແກ່ນເນາະ ແມ່ເສີມຈະບໍ່ແຊ່ແກ່ນຜັກເນາະ ແຕ່ວ່າຈະໃສ່ໃນຖາດແບບນີ້ ແລ້ວກໍເອົານ້ຳຮອງເນາະ ໃຫ້ມັນຊຸ່ມຢູ່ໃນຫັ້ນເລີຍ. ການໃຊ້ນ້ຳຮອງແບບນີ້ເນາະ ມັນຈະສະດວກສະບາຍເນາະ ເຮົາບໍ່ຕ້ອງມາທ່ຽວມາຫົດນ້ຳເລື້ອຍໆເນາະ. ໂດຍສະເພາະເວລາເບ້ຍຜັກຕ້ອງການແສງແດດແລ້ວເນາະ ໄລຍະທີ່ວ່າເພິ່ນເຕີບໃຫຍ່ແລ້ວເນາະ ເຮົາຕ້ອງໄປໄວ້ກາງແດດ ແລ້ວກໍຕ້ອງມີນ້ຳຮອງ ຖ້າບໍ່ຊັ້ນເບ້ຍຜັກກໍຈະຕາຍເນາະ. ສຳລັບຖາດເພາະກ້າເນາະ ແລ້ວກະຖາດສີ່ຫຼ່ຽມແບບນີ້ເນາະ ແມ່ເສີມຊື້ຕາມຮ້ານກະເສດທົ່ວໄປເດີ ແມ່ນເພິ່ນມີຂາຍເນາະ ໃຊ້ປະໂຫຍດໄດ້ຫຼາຍເນາະ. ຄົນກໍຈະມີວິທີການກ້າແກ່ນ ຫຼືວ່າວິທີການເຮັດກະເສດທີ່ແຕກຕ່າງກັນເນາະ. ການເຮັດກະເສດບໍ່ມີຜິດບໍ່ມີຖືກເນາະ ທຸກຄົນເຮັດໄດ້ ແລ້ວກະທົດລອງເນາະ ແລ້ວກະມາແຊກັນເນາະ. ຜູ້ໃດມີໄອເດຍດີໆເນາະ ໃນການເຮັດກະເສດເນາະ ຝາກຄອມເມັນກັບແມ່ເສີມເດີ. ຝາກກົດໄລກົດແຊຄລິບວິດີໂອເຮົາເດີ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ.